ໂຊເຟີຍັງນອນ ຢາກເຂົ້າປຽກ ຄິດວ່າຂັບລົດໄປເອງ. ເນາະ ສວຍແລ້ວ ຫິວເຂົ້າ ຍັງບໍ່ໄດ້ກິນເຂົ້າເຊົ້າເທື່ອ. ໂຊເຟີນອນຫຼັບຢູ່ ນີ້ ໝາກໍຍັງນອນຢູ່. ໄທບ້ານໄປວຽກໄປງານໝົດແລ້ວ. ຊິພາໄປຣີວິວຮ້ານເຝີ ໄປມາແລ້ວມື້ທີສອງ ມື້ທຳອິດບໍ່ ລືມແລ້ວ. ຊິໄປຄົນດຽວໄດ້ບໍ່ນີ້ ຂັບລົດໄປເອງເລີຍ. ໂອເຄເນາະ ຕອນນັ້ນອັນນ່າ ຣີວິວແລ້ວ ແຕ່ວ່າຄລິບເສຍ ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງ. ສະນັ້ນຄລິບຕົວທຳອິດນີ້ຈະຂາດຕອນນີ້ເນາະ ຂາດຂັ້ນຂາດຕອນໜ້ອຍໜຶ່ງ ກໍຂໍໂທດເນາະ. ແລ້ວກໍພາກກໍຍັງບໍ່ຂອດ ເພາະວ່າຢູທູບເບີໃໝ່ ແລ້ວກໍດາລາຊ່ອງນີ້ຈະເປັນສາວດາວລະຄອນພຸ້ນ. ອັນນີ້ເປັນໂປຣດິວເຊີຊື່ໆ ມືກ້ອງເນາະ ກໍມາບືນພາກ ເພາະວ່າດາລາຊ່ອງມານຳບໍ່ໄດ້ ຄາລູກວ່າຊັ້ນເດ. ນີ້ ຂີ່ລົດຄັນນີ້ໄປ ລົດມູນຂອງດາລາຊ່ອງດາວລະຄອນ. ກໍເຖົ້າແລ້ວເດ້ນີ້ ປີ 2014 ຊື້ໃໝ່ໆເລີຍ ແລ້ວດຽວນີ້ 2025 ມັນກໍ 11 ກວ່າປີແລ້ວເນາະ. ໄປເຮົານະ ບໍ່ມີຄົນໄຂຕູ້ໃຫ້ ຕ້ອງໄດ້ໄຂເອງ ໄຂເອງ ໄຂເອງ. ອ້າວ ອອກໄປລະ ໄປເລງລະ. ໄປແລ້ວ ໄປແລ້ວ ໝໍນັ້ນ. ໂອເຄ ຮ່ອມເກົ່າຮ່ອມເຄີຍເນາະ. ດຽວກ່ອນ ອັດຫົວກ່ອນ. ມາເດີ ໄປນຳກັນ ໄປຄົນດຽວມື້ນີ້. ອອກນີ້ກໍລ້ຽວຊ້າຍໄປຮ້ານເຝີ ແລ້ວກໍສາມແຍກ ແລ້ວກໍລ້ຽວຊ້າຍອີກນະ ວິທີຂ້າມ. ນີ້ ແຖວບ້ານດົງຄຳຊ້າງ. ນີ້ໄຟແດງສາມແຍກ ຮ້ານເຝີແຊບໃກ້ໆບ້ານ. ໂອເຄ ແລ້ວຊິຈື່ຮ່ອມບໍ່ນະບາດນີ້ ລອງໄປເບິ່ງ. ກາຍໄປແລ້ວ ຢູ່ເບື້ອງຊ້າຍມື. ອ້າວ ຫາເຫັນແລ້ວເນາະ ບໍ່ຮູ້ວ່າເພິ່ນເປີດບໍ່. ອັນນີ້ ຢູ່ຄົນລະຟາກມືກໍຊິບໍ່ເຫັນ ກັບຂີ່ກາຍ. ໂອເຄ ເປີດຢູ່ເພິ່ນວ່າ. ໃນທີ່ສຸດກໍຫາເຫັນເນາະ ຂີ່ກາຍສອງເທື່ອ. ບໍ່ຈື່ຮ່ອມ ຂີ່ກາຍຕັ້ງສອງສາມເທື່ອ. ເອົາເບິ່ງລາຄາ ມີເຝີ ມີເຂົ້າປຽກແລ້ວເນາະ. ມີແຕ່ເຂົ້າປຽກ. ມີແຕ່ເຂົ້າປຽກບໍ່? ແມ່ນ. ເອົາຖ້ວຍນ້ອຍເດີ ເອົາເຂົ້າປຽກໄກ່. ໂອເຄ ຂອບໃຈ. ມາແລ້ວເນາະ ເຂົ້າປຽກ. ຖ້ວຍນ້ອຍ ເຂົ້າປຽກໄກ່ ມີເຂົ້າປຽກໝູກອບນຳ. ຊິມ. ແຊບຄືເກົ່າ ນົວດີ. ໃສ່ເຜັດໜ້ອຍໜຶ່ງ. ໂອ້ ຕ້ອງໄດ້ຮຽນກິນມື້ດຽວເລີຍ. ຫຼາຍຢູທູບເບີນະ ບໍ່ປະອັນນາກ້ອງ. ກິນເກັ່ງ ກິນເກັ່ງ. ປຸງບໍ່ເປັນເດ້. ບໍ່ຮູ້ວ່າດາວລະຄອນໃສ່ຫຍັງໃຫ້ແດ່. ຢູ່ບ້ານມີແຕ່ເພິ່ນອັນນາປຸງໃຫ້. ຄິດວ່າໃສ່ແຕ່ໝາກເຜັດນີ້ແຫຼະ ມັນນົວລະ. And maybe ອັນນີ້ໜ້ອຍໜຶ່ງ ນ້ຳປາໜ້ອຍໜຶ່ງ. ມັນນົວແລ້ວ ແຕ່ບັດຍາມເຮົາສົດເສັ້ນ ມັນອາດຈະຊ່ອຍໃຫ້ເສັ້ນອັນນານົວເພີ່ມເນາະ. ຄັນບໍ່ນົວກໍເຄັມ. ໂອເຄ. ດຽວນີ້ 2 ໂມງປາຍ ຖ້າໂຈວີຕື່ນບໍ່ຕື່ນຈັກເທື່ອກໍເລີຍມາອີກຊະ. ແລ້ວກໍບໍ່ມີລູກຄ້າລະ ລູກຄ້າໄປເບິດລະ. ຕາມແມ່ຄ້າວ່າເຂົາຈະມາແຕ່ຕອນເຊົ້າ ຕອນສວຍແມ 12 ໂມງ ແລ້ວປິດ 5 ໂມງ ເປີດ 11 ໂມງ. ຕອນແລງກໍຄົນມີດຳໜ້ອຍ ມາລອມຈອມແຈມ ເພາະວ່າເຂົາຈະມັກໄປຕະຫຼາດ ຕະຫຼາດມືດ ຕະຫຼາດແລງເນາະ ໄປຊື້ອາຫານຕ່າງໆໃນນັ້ນ. ອັນນີ້ກໍຈະເປັນອາຫານສວຍ. ຖ້າຄົນທີ່ວ່າຢູ່ອາເມລິກາດົນເນາະ ຈະກິນເຂົ້າເຊົ້າຄືອັນໄທບ້ານຂອງຄົນຊ້າງນັ້ນບໍ່ໄດ້. ເພິ່ນກິນເຂົ້າໜຽວ ອັນນັ້ນຍັງເຊົ້າເກີນ ກໍເລີຍບໍ່ກິນ ຖ້າມາກິນເຂົ້າປຽກ. ໂອເຄເນາະ ຊີມເບິ່ງບາດນີ້. ພໍດີເຜັດແຊບ. ຕອນໄກ່ ສ່ວນຫຼາຍເຝີ ເຂົ້າປຽກແມ ຈະມີເລືອດນຳເນາະ. ຄິດວ່າເຝີບາງໝ່ອງໃສ່ເລືອດນຳນະ ກະລືມລະ. ກິນແຕ່ເຂົ້າປຽກຊ່ວງນີ້ ກິນເຕັມທີ່ເລີຍເນາະ ມາລາວນີ້ນະ. ໂອເຄ ຊິຂໍອະນຸຍາດກິນກ່ອນເດີ. ເນາະ ກ້ຽງ. ຫຼາຍຮ້ານກໍຈະແຊບຄືກັນເນາະ ແຕ່ອັນນີ້ມັນໃກ້ບ້ານ ກໍເລີຍອັນນ່າ ຂີ່ລົດມາຄົນດຽວ ເພື່ອຄວາມສະດວກ ແລ້ວກໍລົດກໍບໍ່ຕິດ ມັນຢູ່ໃກ້ໆບ້ານ. ລ້ຽວຊ້າຍອອກມາຫັ້ນ ອອກມາບ້ານ ຮອດບ້ານ ລ້ຽວຊ້າຍ ລ້ຽວຊ້າຍ ແລ້ວກໍລ້ຽວຊ້າຍອີກເນາະ ພໍດີເຈີຮ້ານເຝີ. ລາຄາກໍຕາມເຫັນເນາະ ຖ່າຍໃຫ້ເບິ່ງ 40 ພັນ ໂຕນີ້ຖ້ວຍນ້ອຍ ແລະ ຖ້ວຍນ້ອຍໂຕນີ້ນີ້ ມັນກໍຈະໃຫຍ່ລື່ນຢູ່ອາເມລິການີ້ ລື່ນກັນໜ້ອຍໜຶ່ງ. ແລະ ບາງໝ່ອງນີ້ ຖ້ວຍນ້ອຍນີ້ຈະເປັນຖ້ວຍໃຫຍ່ຂອງຢູ່ອາເມລິກາເນາະ ຖ້າຜູ້ໃດຢາກມາປະສົບການເອົາເອງ. ອັນນັ້ນເປັນໝາກພ້າວ ເປັນຕາແຊບ. ຖາມຊື້ນຳເພິ່ນ ເພິ່ນວ່າບໍ່ໄດ້ຂາຍນະ ເພິ່ນເອົາໄວ້ກິນ ມາແຕ່ສວນ. ໂອເຄ ແລ້ວຈະໄດ້ເດີນທາງກັບນະ ວັນນີ້ຈະຂໍປິດຄລິບເທົ່ານີ້ເດີ.